ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ຊ່ວງນີ້ກະຖືວ່າຫ່າງຫາຍກັນ ກະເປັນເວລາຫຼາຍວັນຫຼາຍເດືອນພໍສົມຄວນພີ່ນ້ອງເນາະ, ກະເກືອບເປັນວ່າຮອດເດືອນ ກະເຮົາກະບໍ່ໄດ້ພົບພໍ້ກັນ ກະເປັນເວລາຫຼາຍມື້ຫຼາຍວັນພີ່ນ້ອງ. ກະເນື່ອງຈາກແພງກັບຄອບຄົວກະມີພາລະກິດຫຼາຍອັນຫຼາຍແນວພີ່ນ້ອງ, ບໍ່ວ່າຈະເປັນເຂົ້າໄຮ່ເຂົ້ານາ ຫຼືວ່າສາລີເຂົ້າໂພດ ວຽກງານຕ່າງໆ ຢູ່ໃນບ້ານໃນເຮືອນໃນຄອບຄົວພີ່ນ້ອງ, ກະບໍ່ທັນໄດ້ຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມວິຖີຊີວິດປະຈຳວັນເນາະ. ແລ້ວກະເນື່ອງຈາກເນາະ ຊ່ວງນີ້ເນາະ ກະມີວຽກພາລະກິດທີ່ຈຳເປັນຫັ້ນແຫຼະພີ່ນ້ອງ, ກະເລີຍບໍ່ທັນໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງ. ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງລຸງປ້ານ້າອາເຮົາໝົດທຸກຜູ້ທຸກຄົນເນາະ, ບໍ່ວ່າຈະເປັນພີ່ນ້ອງຝັ່ງລາວບໍ ຫຼືວ່າພີ່ນ້ອງຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ, ກະເຮັດໃຫ້ເຮົາກະບໍ່ໄດ້ລົງຄລິບສະໝ່ຳສະເໝີໃຫ້ພີ່ນ້ອງເຮົາໄດ້ເບິ່ງ. ອີກຢ່າງຊ່ອງຢູທູບຂອງເຮົາກະເປັນຊ່ອງທີ່ວ່າຍັງບໍ່ທັນມີລາຍໄດ້ພີ່ນ້ອງ, ກະເປັນຊ່ອງນ້ອຍໆທີ່ຢາກນຳສະເໜີວິຖີຊີວິດຊາວບ້ານພີ່ນ້ອງ, ແຕ່ວ່າຍັງບໍ່ທັນມີລາຍໄດ້ ເຮົາກະຈຳເປັນເນາະ ຕ້ອງໄດ້ສຸມໃສ່ວຽກງານອື່ນໆກ່ອນເນາະ ທີ່ວ່າສາມາດລ້ຽງຊີບພາຍໃນຄອບຄົວໄດ້ຫັ້ນນະພີ່ນ້ອງ. ກະເລີຍເຮັດໃຫ້ເຮົາເນາະ ບໍ່ທັນໄດ້ຖ່າຍຄລິບ, ແລ້ວກະຕອນນີ້ວຽກງານແຕ່ລະຢ່າງກະໃກ້ໆຈະສຳເລັດແລ້ວພີ່ນ້ອງ, ກະ 80% ແລ້ວ ຖືວ່າສຳເລັດໄປແລ້ວເນາະ 80%. ເຮົາກະພໍມີເວລາແດ່ໜ້ອຍໜຶ່ງ ພໍຊິໄດ້ອັດຄລິບໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມວິຖີຊີວິດ ໃຫ້ຫາຍຄິດຮອດຄິດເຖິງກັນພີ່ນ້ອງ. ແລ້ວກະມື້ນີ້ມາພົບມາພໍ້ກັບແພງກະຢູ່ໃນສວນສາລີເຂົ້າໂພດພີ່ນ້ອງ, ຢູ່ໃນປ່າໃນສວນຈັ່ງຊີ້ຫັ້ນແຫຼະ. ແຕ່ວ່າສວນສາລີເຂົ້າໂພດຂອງເຂົາເຈົ້າກະຖືວ່າເກັບກ່ຽວຜົນຜະລິດແລ້ວເນາະ. ແລ້ວກະຕອນນີ້ ມື້ນີ້ເນາະ ແພງກະຊິພາພີ່ນ້ອງເຮົາໄປລ້ຽງຄວາຍພີ່ນ້ອງ. ກະເນື່ອງຈາກວ່າພໍ່ເຖົ້າແມ່ເຖົ້າເນາະ ວຽກຂອງເຂົາເຈົ້າກະຍັງບໍ່ທັນແລ້ວ, ແຕ່ວ່າຂອງຄອບຄົວບ່າວແພງກັບເມຍ ແລ້ວກະໃກ້ໆຈະສຳເລັດແລ້ວພີ່ນ້ອງເນາະ, ກະຍັງອີກໜ້ອຍໜຶ່ງກະຈະສຳເລັດເປັນທີ່ຮຽບຮ້ອຍເນາະ. ເຂົາເຈົ້າກະໃຫ້ເຮົາໄປຊ່ວຍລ້ຽງຄວາຍພີ່ນ້ອງ, ເພາະວ່າກະບໍ່ມີຄົນເບິ່ງແຍງຮັກສາ, ເຮົາກະຈຳເປັນຕ້ອງໄດ້ໄປຊ່ວຍເຂົາເຈົ້າເນາະ, ຊ່ວຍໃນການດູແລຮັກສາ ຊ່ວຍເຂົາເຈົ້າເນາະ. ແລ້ວກະຕອນນີ້ກະຊິພາພີ່ນ້ອງເຮົາໄປເບິ່ງຄວາຍບ່ອນພໍ່ເຖົ້າແມ່ເຖົ້າມັດໄວ້ເນາະ ວ່າຊິເປັນຈັ່ງໃດ, ກະຊິພາພີ່ນ້ອງເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ ໄປ. ເອົາພີ່ນ້ອງ ຕອນນີ້ເນາະ ແພງກັບເມຍກະຊິພາພີ່ນ້ອງເຮົາໄປເບິ່ງວິຖີຊີວິດເນາະ ໃນການລ້ຽງງົວລ້ຽງຄວາຍພີ່ນ້ອງ. ແລ້ວກະຕອນນີ້ກະກຳລັງຍ່າງໄປເພື່ອໄປຫາເປົ້າໝາຍບ່ອນທີ່ວ່າຄວາຍຂອງເຮົາຢູ່ຫັ້ນນະພີ່ນ້ອງ, ກະຍັງບໍ່ທັນຮອດເທື່ອເນາະ. ກະມາຮອດຈຸດນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພູຜາປ່າໄມ້ເນາະ, ທິວທັດທຳມະຊາດຢູ່ບ້ານນອກບ້ານນາ ຢູ່ທີ່ຊົນນະບົດລາວພາກເໜືອພີ່ນ້ອງ ວ່າຊິເປັນຈັ່ງໃດ ກະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ແມ່ນແຕ່ພູສູງໆພີ່ນ້ອງ, ແລ້ວກະອ້ອມຮອບໄປດ້ວຍສວນສາລີເຂົ້າໂພດພີ່ນ້ອງເອີຍ, ສວນສາລີເຂົ້າໂພດທາງນັ້ນຫັ້ນລະພີ່ນ້ອງ. ກະສັງເກດໄປນຳກັນເນາະພີ່ນ້ອງ, ແລ້ວກະເຮົາກະຊິພາພີ່ນ້ອງເຮົາໄປຫາເປົ້າໝາຍຂອງເຮົາເລີຍເນາະພີ່ນ້ອງ, ເພາະວ່າຕອນນີ້ເມຍກໍກຳລັງຍ່າງໄປກ່ອນເນາະ. ໄປຮອດບ່ອນທີ່ວ່າຄວາຍຢູ່ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວິທີການລ້ຽງຄວາຍແບບບ້ານນອກບ້ານນາຊິເປັນຈັ່ງໃດ ກະໄປເບິ່ງນຳກັນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກັບເມຍກະຍ່າງມາຮອດບ່ອນທີ່ວ່າຄວາຍຢູ່ແລ້ວພີ່ນ້ອງເນາະ. ສັງເກດເບິ່ງຢູ່ລຸ່ມເມຍກະລົງມາຮອດບ່ອນທີ່ວ່າຜູກຄວາຍໄວ້ເນາະ. ກະຄວາຍທັງໝົດກະມີຢູ່ໃນ 11 ໂຕພີ່ນ້ອງ. ເຮົາກະຊິໄດ້ມັດແຕ່ໂຕແມ່ໂຕເຖິກມັນເນາະ ໄວ້ເພື່ອບໍ່ໃຫ້ຈຳພວກໂຕນ້ອຍໆຫັ້ນນະ ອອກໄປຢູ່ໄກໆພີ່ນ້ອງ. ຄັນເຮົາມັດສອງສາມໂຕນີ້ໄວ້ເນາະ ມັນກະຊິບໍ່ໄປໄກ, ມັນກະຊິຢູ່ຈຸ່ມເປັນບ່ອນຈັ່ງຊີ້ພີ່ນ້ອງ. ນີ້ເມຍກໍກຳລັງປ່ອຍຄວາຍອອກໄປເນາະພີ່ນ້ອງ. ອັນນີ້ກໍຖືວ່າເປັນໂຕເຖິກໂຕໃຫຍ່ ຫົວໜ້າຝູງຂອງມັນເລີຍພີ່ນ້ອງນີ້. ຫຼັງຈາກທີ່ວ່າເຮົາແກະເຊືອກອອກເນາະ ເຮົາກະຊິເອົາພາດໃສ່ບ່າຂອງມັນເນາະພີ່ນ້ອງ, ແລ້ວກະຊິໄດ້ປ່ອຍໃຫ້ມັນອອກໄປກິນຫຍ້າຕາມອັດທະຍາໄສຂອງມັນເນາະ ໃຫ້ມັນກິນຢ່າງສະດວກສະບາຍຫັ້ນລະພີ່ນ້ອງ. ແລ້ວກະຕອນນີ້ເນາະ ທັງໝົດກະມີຢູ່ 11 ໂຕ ຄົບຕາມຈຳນວນເນາະພີ່ນ້ອງ. ເຈັດ ແປດ ເກົ້າ ຍັງອີກສອງໂຕເນາະ ຍັງຢູ່ແຖວລຸ່ມພີ່ນ້ອງ. ດຽວເຮົາຊິແກະເຊືອກມັນອອກກ່ອນເນາະພີ່ນ້ອງ. ຫຼັງຈາກນັ້ນເຮົາກະຊິມີແຕ່ຊິປ່ອຍມັນໄປ ແລ້ວກະຊິໄປລັດ ພີ່ນ້ອງ ເພື່ອບໍ່ໃຫ້ມັນໄປໄກບ່ອນອື່ນເນາະ ເຮົາກະຊິແກະເຊືອກມັນອອກກ່ອນ. ນີ້ພີ່ນ້ອງ ສັງເກດເນາະ ຫຼັງຈາກທີ່ວ່າເຮົາຖອດເຊືອກມັນອອກ ແກະເຊືອກມັນອອກຈາກບ່ອນທີ່ວ່າເຮົາມັດໄວ້ ມັນກະໄປລຽບຮ້ອຍພີ່ນ້ອງ. ໄປມັນກະບໍ່ໄປໄກດອກພີ່ນ້ອງ ມັນກະຢູ່ແຖວນີ້ເນາະ ເພາະວ່າມັນມີຫຍ້າຫຼາຍຢູ່ເນາະ ຫຍ້າກະຫຼາຍຢູ່ ມັນກະກິນແຖວນີ້ ກິນໄປກິນມາແຖວນີ້ຫັ້ນລະ. ດຽວເຮົາກະຊິປ່ອຍມັນໄປ ແລ້ວກະຊິໄປລັດເບິ່ງ ໄປລັດເບິ່ງຢ້ານມັນໄປໄກເນາະ ຫຼືວ່າໄປເຂົ້າສວນສາລີເຂົ້າໂພດບ່ອນທີ່ວ່າເຂົາເຈົ້າຍັງບໍ່ທັນຫັກຫັ້ນນະ ເຮົາກະຊິມີແຕ່ໄປລັດເບິ່ງຫັ້ນລະພີ່ນ້ອງ. ເອົາ ພີ່ນ້ອງເນາະ ຕອນນີ້ເນາະ ຫຼັງຈາກທີ່ວ່າເຮົາປ່ອຍຄວາຍແລ້ວເນາະ ເຮົາກະໄດ້ນັ່ງພັກຜ່ອນພີ່ນ້ອງ ຢູ່ໃນເລົ້າສາລີຂອງຊາວບ້ານເຂົາພີ່ນ້ອງ. ກະມີແຕ່ເຮົາຊິນັ່ງ ແລ້ວກະລັດເບິ່ງພີ່ນ້ອງ ຢ້ານມັນໄປບ່ອນໄກບ່ອນອື່ນເນາະ ຢ້ານມັນໄປເຂົ້າໄຮ່ເຂົ້າສວນຂອງຊາວບ້ານພີ່ນ້ອງ. ເຮົາກະດຽວຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງເນາະ ຄວາຍບ່ອນມັນກິນຫຍ້າຊິເປັນຈັ່ງໃດ ກະຊິໃຫ້ເບິ່ງ. ຢູ່ພຸ້ນເນາະພີ່ນ້ອງ ໃກ້ໆພຸ້ນເນາະ ກະຊິເປັນຝູງຄວາຍທີ່ວ່າເຮົາປ່ອຍໄປມື້ກີ້ເນາະພີ່ນ້ອງ ໃຫ້ມັນກິນຫຍ້າ. ແລ້ວກະມັນແຖວນີ້ເນາະພີ່ນ້ອງ ກະຄືວ່າໄດ້ເກັບກ່ຽວຜົນຜະລິດເປັນທີ່ຮຽບຮ້ອຍໝົດແລ້ວພີ່ນ້ອງ ເຫຼືອແຕ່ຕົ້ນຫຍ້າເນາະພີ່ນ້ອງ ໃຫ້ງົວໃຫ້ຄວາຍກິນ. ຊ່ວງລະດູແລ້ງຈັ່ງຊີ້ເນາະພີ່ນ້ອງ ເຮົາກະໄດ້ປ່ອຍຄວາຍປ່ອຍງົວອອກໄປ. ສັງເກດເບິ່ງກະຊິເຫັນຝູງຄວາຍໄປໃກ້ໆພຸ້ນພີ່ນ້ອງ. ແລ້ວກະຕອນນີ້ເຮົາກະມີແຕ່ຊິຢູ່ນີ້ເນາະ ແລ້ວກະກຽມລັດເບິ່ງ. ເອົາເນາະພີ່ນ້ອງ ຕອນນີ້ເຮົາກະຊິໄລ່ຄວາຍກັບໄປກິນຫຍ້າທາງເທິງເນາະພີ່ນ້ອງ ເພື່ອບໍ່ໃຫ້ມັນລົງໄປເຂົ້າບ່ອນທີ່ວ່າເຂົາເຈົ້າຍັງບໍ່ທັນໄດ້ຫັກສາລີແຖວລຸ່ມເນາະພີ່ນ້ອງ. ເຮົາກະຊິໄລ່ມັນກັບໃຫ້ມັນຢູ່ທາງເທິງພຸ້ນເນາະ. ເຮີ້ຍ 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 ເຮີ້ຍ. ເຮີ້ຍ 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 ເຮີ້ຍ. ຫຼັງຈາກທີ່ວ່າເຮົາໄລ່ມັນກັບໄປທາງເທິງເນາະ ເຮົາກະຊິກັບມານັ່ງຢູ່ໃນເລົ້າສາລີຄືເກົ່າພີ່ນ້ອງເນາະ. ເຮົາກະຊິມານັ່ງເຝົ້າເບິ່ງ ຄັນວ່າມັນເລີ່ມຊິໄປໄກແລ້ວ ເຮົາກະຊິໄດ້ໄປລັດອີກ. ກະປະມານນີ້ພີ່ນ້ອງເນາະ ວິທີການລ້ຽງງົວລ້ຽງຄວາຍແບບບ້ານໆ ພີ່ນ້ອງ ກະຊິມີແຕ່ສ່ຳນີ້ຫັ້ນລະພີ່ນ້ອງ. ເຮົາກະຊິນຳໄປໄລ່ໃຫ້ມັນກັບໄປບ່ອນທີ່ວ່າມີຫຍ້າເນາະ ບ່ອນທີ່ວ່າເຂົາເຈົ້າຫັກສາລີເຂົ້າໂພດແລ້ວນີ້. ເຮີ້ຍ. ເອົາເນາະພີ່ນ້ອງເນາະ ວິທີການລ້ຽງຄວາຍກະດັ່ງທີ່ເຮົາໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງໄປນຳກັນຫັ້ນລະພີ່ນ້ອງ. ກະມີແຕ່ໄປລັດໄປເບິ່ງວ່າມັນຊິໄປໄກ ເຮົາກະໄປລັດ ເພື່ອບໍ່ໃຫ້ມັນໄປເຂົ້າບ່ອນທີ່ວ່າຍັງມີຜົນຜະລິດເຂົາເຈົ້າຢູ່ເນາະພີ່ນ້ອງ ບ່ອນທີ່ວ່າເຂົາເຈົ້າຍັງບໍ່ທັນເກັບກ່ຽວ ເຮົາກະຊິໄປລັດເບິ່ງ. ດຽວເຮົາຊິໄປລັດອີກພີ່ນ້ອງ. ສັງເກດເບິ່ງພີ່ນ້ອງ ວ້າ ອາກາດກະເລີ່ມຮ້ອນພີ່ນ້ອງເນາະ ກະມີທັງລົມ ມີທັງຮ້ອນ ມີທັງແດດຮ້ອນຢູ່. ເຮົາກະໄລ່ຄວາຍລັດໄປລັດມາພີ່ນ້ອງ. ນີ້ ມັນມີໂຕໜຶ່ງຫັ້ນນະ ໂຕແມ່ໂຕໜຶ່ງຫັ້ນມັກພາພວກໂຕນ້ອຍໆຫັ້ນໄປຈາກຝູງພີ່ນ້ອງ. ເຮົາກະໄປລັດ ບໍ່ໃຫ້ມັນໄປບ່ອນໄກພີ່ນ້ອງ. ນີ້ໆໆ ເບິ່ງມັນຊົນກັນ. ເຮີ້ຍ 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 ໂຈມ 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 ໂຈມ. ນີ້ ນີ້ໆ ເບິ່ງ ເບິ່ງມັນຫຼິ້ນກັນພີ່ນ້ອງ ມັນຢອກກັນເນາະ. ເຮີ້ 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 ເຮີ້. ມັນກະເລີ່ມຄຸ້ນແລ້ວພີ່ນ້ອງ. ກະເວລາເຮົາໄປຈັບກົ້ນຈັບຫາງມັນຈັ່ງຊີ້ ມັນກະຊິບໍ່ໄປໃສພີ່ນ້ອງ. ມັນບໍ່ນິ່ງບໍ່ຕິ່ງເລີຍ. ແລະ ທຸກຄົນເດ້ເຄີຍຜ່ານວິຖີຊີວິດຈັ່ງຊີ້ບໍ່ເນາະ? ກະຢ່າລືມຄອມເມັນບອກກັນແດ່ເດີພີ່ນ້ອງ. ເຮີ້ຍ ໄປກິນຫຍ້າໄປ. ເອົາເນາະພີ່ນ້ອງ, ຕອນນີ້ກະແດດກໍປ້າໂຄດຮ້ອນພີ່ນ້ອງ, ເຮົາກໍມາຊອກຫຼົບບ່ອນທີ່ວ່າມັນຮົ່ມແດ່ໜ້ອຍໜຶ່ງເນາະພີ່ນ້ອງ, ພໍຫຼົບເພື່ອບໍ່ໃຫ້ຖືກແດດຮ້ອນເນາະ. ແຕ່ວ່າເຮົາຖືກແດດຫຼາຍເກີນໄປ ອາດຊິເຮັດໃຫ້ເຮົາບໍ່ສະບາຍກໍເປັນໄດ້ພີ່ນ້ອງ. ເຮົາກໍຈຳເປັນຕ້ອງໄດ້ມານັ່ງຢູ່ກາງດິນກິນກາງຊາຍຈັ່ງຊີ້ຫັ້ນລະພີ່ນ້ອງ. ວິຖີຊີວິດແບບບ້ານນອກບ້ານນາເນາະ, ກໍຢູ່ຕາມດິນກິນຕາມຫຍ້າພີ່ນ້ອງເອີຍ, ວິຖີຊີວິດ. ແລ້ວກະຄົນໃດເນາະ ທີ່ວ່າເຄີຍຜ່ານວິຖີຊີວິດແດ່ແບບນີ້ແດ່ເນາະ, ແລ້ວກະຕອນນີ້ໄດ້ຈາກບ້ານຈາກເຮືອນ ຈາກພໍ່ຈາກແມ່ໄປໃຊ້ຊີວິດຢູ່ໃນເມືອງ, ແລ້ວກະເຫັນຄລິບວິຖີຊີວິດຈັ່ງຊີ້ ເຫັນແລ້ວຮູ້ສຶກຄິດຮອດບ້ານ ກະຢ່າລືມກັບບ້ານກັບເຮືອນພີ່ນ້ອງເດີ, ກັບໄປຢາມພໍ່ຢາມແມ່ ຢາມພີ່ຢາມນ້ອງ, ເພາະວ່າຢູ່ບ້ານທຸກຄົນລໍຄອຍການກັບມາຂອງພວກເຮົາສະເໝີເນາະພີ່ນ້ອງ. ແພງເອງກໍເປັນຄົນໜຶ່ງທີ່ວ່າເຄີຍຈາກບ້ານຈາກເມືອງ, ຕອນເວລາເຮົາໄປດົນໆຈັ່ງຊີ້ ເຫັນວິຖີຊີວິດຈັ່ງຊີ້ ໂຄດຄິດຮອດພີ່ນ້ອງເອີຍ, ໂຄດຄິດຮອດວິຖີຊີວິດພໍ່ແມ່. ກະ ຫຼືວ່າຄົນໃດທີ່ວ່າບໍ່ມີໂອກາດກັບບ້ານ ກະຢ່າລືມເຂົ້າໄປເບິ່ງຢູ່ໃນຊ່ອງຂອງເຮົາແດ່ເດີພີ່ນ້ອງ, ເພື່ອຊັບພອດຊ່ອງຂອງເຮົາໃຫ້ກ້າວໄປໄກໆຄືຊ່ອງຂອງຄົນອື່ນພີ່ນ້ອງເນາະ. ແລ້ວກະຕອນນີ້ຊິໃຫ້ພີ່ນ້ອງເຮົາສັງເກດເບິ່ງຝູງຄວາຍຂອງເຮົາເນາະ ວ່າມັນກິນຫຍ້າແຖວໃດແດ່ເນາະ, ຊິໃຫ້ເບິ່ງນຳກັນເລີຍພີ່ນ້ອງ. ສັງເກດເບິ່ງຄວາຍຂອງເຮົາພີ່ນ້ອງ, ພຸ້ນມັນກິນທາງເທິງພຸ້ນເນາະພີ່ນ້ອງ, ແລ້ວກະໃຫ້ເມຍຢູ່ບ່ອນທີ່ວ່າເລົ້າສາລີຂອງເຂົາເຈົ້າຫັ້ນເນາະ ລັດເບິ່ງ ເພື່ອບໍ່ໃຫ້ມັນລົງໄປທາງລຸ່ມພີ່ນ້ອງ. ຄັນວ່າມັນລົງໄປທາງລຸ່ມບ່ອນທີ່ວ່າມີເຂົ້ານາຂອງເຂົາເຈົ້າເນາະ, ມັນອາດຊິໄປຢຽບໄປທຳລາຍຜົນລະປູກຂອງເຂົາເຈົ້າ, ອາດເຮັດໃຫ້ເຂົາເຈົ້າປັບໃໝເຮົາກໍເປັນໄດ້ພີ່ນ້ອງ. ເພາະສະນັ້ນເນາະ ເຮົາກະຄອຍເບິ່ງຄອຍລະມັດລະວັງເນາະ. ນີ້ ມັນຢູ່ໃກ້ໆພຸ້ນແຫຼະພີ່ນ້ອງ, 10 ປາຍໂຕເນາະ, 11 12 ໂຕ. ກະຕອນນີ້ເຮົາກະຊິໄດ້ນັ່ງພັກຜ່ອນລໍຖ້າເບິ່ງເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະກະຮອດເວລາຕອນທ່ຽງພີ່ນ້ອງເນາະ, ເຮົາກະຊິໄດ້ພັກຜ່ອນກິນເຂົ້າກິນນ້ຳພີ່ນ້ອງ. ແລ້ວກະຄວາຍເຮົາກະເອົາມັດໄວ້ເນາະ, ມັດໄວ້ເປັນບ່ອນເພື່ອບໍ່ໃຫ້ມັນໄປໄກພີ່ນ້ອງ. ເຮົາກະຊິໄດ້ພັກຜ່ອນກິນເຂົ້າກິນນ້ຳເນາະ, ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ເດີນທາງຕໍ່ພີ່ນ້ອງ, ກະຊິໄດ້ສືບຕໍ່ປ່ອຍຄວາຍໄປໃຫ້ມັນກິນຫຍ້າຕາມອັດທະຍາໄສຂອງມັນເນາະພີ່ນ້ອງ. ຫຼັງຈາກທີ່ວ່າຮອດເວລາຕອນແລງ ເຮົາກະຊິໄດ້ໄລ່ມັນໄປຢູ່ໃນຄອກພີ່ນ້ອງ. ແລ້ວກະຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ, ຄວາຍບ່ອນທີ່ວ່າເຮົາມັດໄວ້ຊິເປັນຈັ່ງໃດ, ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກະໄດ້ມັດຄວາຍທີ່ວ່າເປັນຫົວໜ້າຝູງຂອງມັນພີ່ນ້ອງ, ໂຕແມ່ມັນໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຫຼັງຈາກທີ່ວ່າເຮົາມັດໂຕແມ່ໂຕໃຫຍ່ເນາະ, ເຮົາກະ ນີ້ ໂຕນ້ອຍພວກນີ້ມັນກະບໍ່ໄປໄກແລ້ວພີ່ນ້ອງ, ມັນກະຢູ່ເຝົ້າໄກ່ບໍລິເວນອ້ອມຮອບບ່ອນທີ່ວ່າແມ່ມັນຢູ່ຫັ້ນແຫຼະພີ່ນ້ອງ. ນີ້ ໂຕແມ່ໂຕໜຶ່ງເຮົາກະໄດ້ມັດໄວ້ຟາກເທິງນັ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ ກະມັນກະບໍ່ໄປໄກດອກພີ່ນ້ອງເນາະ. ແລ້ວກະຕອນນີ້ເຮົາກະຊິໄດ້ພັກຜ່ອນກິນເຂົ້າກິນນ້ຳກ່ອນພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ປ່ອຍຄວາຍຕໍ່ພີ່ນ້ອງ, ແລ້ວກະຊິໄດ້ໄລ່ມັນໄປເຂົ້າຄອກເນາະ. ຕອນແລງກະຊິເອົາໄວ້ເຂົ້າຄອກ. ເອົາເປັນວ່າຕອນນີ້ເຮົາກະຊິໄດ້ກິນເຂົ້າກິນນ້ຳກ່ອນພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກະຊິພາພີ່ນ້ອງເຮົາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ອາຫານການກິນຂອງເຮົາກະບໍ່ມີຫຍັງຫຼາຍພີ່ນ້ອງເນາະ, ເອົາມາແຕ່ບ້ານ ມີ ອັນນີ້ແມ່ນໝົກເນາະ, ແລ້ວກະອັນນີ້ປີ້ງຊີ້ນພີ່ນ້ອງເນາະ. ເຮົາກະຊິພາພີ່ນ້ອງເຮົາກິນເຂົ້າແບບບ້ານໆພີ່ນ້ອງ, ຢູ່ແບບຢູ່ງ່າຍກິນງ່າຍພີ່ນ້ອງເນາະ. ແລ້ວກະຕອນນີ້ເຮົາກະຊິຂໍອະນຸຍາດກິນເຂົ້າກິນນ້ຳກ່ອນເດີພີ່ນ້ອງເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິພາພີ່ນ້ອງເຮົາໄປລ້ຽງງົວ ບໍ່ແມ່ນເນາະ ໄປລ້ຽງຄວາຍຄືເກົ່າພີ່ນ້ອງ. ແລ້ວກະຕອນແລງກະຊິເອົາຄວາຍໄປເຂົ້າຄອກ, ຫຼັງຈາກນັ້ນເຮົາກະຊິໄດ້ກັບບ້ານກັບເຮືອນພີ່ນ້ອງ. ຕອນນີ້ເຮົາກະຂໍອະນຸຍາດກິນເຂົ້າກິນນ້ຳກ່ອນເດີພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ຫຼັງຈາກທີ່ວ່າເຮົາໄດ້ກິນເຂົ້າກິນນ້ຳແລ້ວເນາະ, ແລ້ວກະພັກຜ່ອນໜ້ອຍໜຶ່ງເນາະ, ຕອນນີ້ກະຮອດເວລານາທີທີ່ວ່າເຮົາຊິໄດ້ເອົາຄວາຍໄປກິນນ້ຳພີ່ນ້ອງເນາະ, ປ່ອຍໃຫ້ມັນກິນນ້ຳ ເກືອກບວກເກືອກນ້ຳ. ຫຼັງຈາກນັ້ນເຮົາກະຊິໄດ້ເອົາໄປໃສ່ຢູ່ໃນຄອກພີ່ນ້ອງເນາະ. ເອົາເປັນວ່າຕອນນີ້ເຮົາກະຊິພາພີ່ນ້ອງເຮົາເອົາຄວາຍໄປກິນນ້ຳກ່ອນເນາະພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ເນາະ ແພງກັບເມຍກໍຊິໄດ້ເອົາຄວາຍພວກນີ້ເນາະ ໄປກິນນ້ຳເນາະ ໃຫ້ມັນກິນນ້ຳ. ຫຼັງຈາກທີ່ວ່າກິນນ້ຳແລ້ວ ເຮົາກໍຊິໄດ້ໄປໃສ່ຢູ່ໃນຄອກພີ່ນ້ອງ. ໂຈມ ປ້າ ພີ່ນ້ອງເນາະ ກ່ອນຊິມາຮອດຈຸດນີ້ກໍຖືວ່າເມື່ອຍສົມຄວນພີ່ນ້ອງເນາະ. ຂະໜາດຄວາຍກໍຍັງໄປບໍ່ໄດ້ພີ່ນ້ອງ ຄວາມສູງຄວາມຊັນພີ່ນ້ອງ. ເຮົາກໍຊິຂຶ້ນພູຮອດຈຸດສູງໆຫັ້ນ ຫຼັງຈາກນັ້ນເຮົາກໍຊິລົງໄປຟາກນັ້ນ ເພື່ອໃຫ້ຄວາຍໄດ້ກິນນ້ຳພີ່ນ້ອງນີ້. ຄວາຍພວກນີ້ກໍກຳລັງຂຶ້ນນຳຫຼັງພີ່ນ້ອງນີ້. ໂອ້ ຢູ່ລຸ່ມພຸ້ນກໍມີຄືເກົ່າພີ່ນ້ອງ ຍັງມີໂຕນ້ອຍໆຢູ່ລຸ່ມຫັ້ນນະ ມັນຍັງບໍ່ທັນຂຶ້ນເມືອພີ້ເທື່ອເນາະ. ນີ້ ເຮົາກະຊິພາພີ່ນ້ອງເຮົາກັບໄປຫາບ່ອນມີນ້ຳພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ເນາະ ແພງກັບເມຍກໍໄດ້ມາຮອດບ່ອນທີ່ວ່າມີນ້ຳພີ່ນ້ອງ ມີບວກມີນ້ຳ ບ່ອນຄວາຍກິນຄວາຍອາບພີ່ນ້ອງ. ຕອນນີ້ຊິໃຫ້ພີ່ນ້ອງເຮົາໄປສັງເກດເບິ່ງຢູ່ໃກ້ໆເບິ່ງເນາະ ວ່າມັນຢູ່ຈັ່ງໃດກິນຈັ່ງໃດເນາະ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ນີ້ ບ່ອນນີ້ກໍຄືບວກນ້ຳພີ່ນ້ອງເນາະ ມັນມີບໍ່ນ້ຳຢູ່ນີ້ເນາະ ເວລາເຮົາໄປໃຫ້ມັນກິນຫຍ້າ ຫຼັງຈາກທີ່ວ່າກິນຫຍ້າແລ້ວເນາະ ເຮົາກະໃຫ້ມັນມາກິນນ້ຳບ່ອນນີ້ພີ່ນ້ອງ. ນີ້ ມັນກະຢູ່ບ່ອນນີ້. ຊ່ວງນີ້ກະຕອນສວຍຈັ່ງຊີ້ ຕອນທ່ຽງຈັ່ງຊີ້ ອາກາດຮ້ອນແດ່ ມັນກະຕ້ອງການນ້ຳພີ່ນ້ອງນີ້. ນ້ຳກິນນ້ຳອາບຂອງມັນກະຢູ່ນີ້ແຫຼະພີ່ນ້ອງເອີຍ. ເອົາເນາະພີ່ນ້ອງ ຕອນນີ້ແພງກັບເມຍກະກຳລັງໃຫ້ຄວາຍລົງມາກິນນ້ຳພີ່ນ້ອງ. ເຮົາກະນັ່ງເຝົ້າເບິ່ງໃຫ້ມັນກິນນ້ຳ ແລ້ວກະເກືອກບວກນ້ຳພີ່ນ້ອງ. ຫຼັງຈາກທີ່ວ່າມັນເກືອກແລ້ວເນາະ ເຮົາກະຊິໄດ້ເອົາຄວາຍພວກນີ້ໄປໃສ່ຢູ່ໃນຄອກເນາະພີ່ນ້ອງ. ຫຼັງຈາກທີ່ວ່າໃສ່ຢູ່ໃນຄອກແລ້ວ ເຮົາກະຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ ເພາະວ່າຕອນນີ້ກະເປັນເວລາ 3-4 ໂມງ 3 ໂມງແລງແລ້ວພີ່ນ້ອງເນາະ ບ່າຍ 3 ເຮົາກະຊິພາພີ່ນ້ອງເຮົາເອົາຄວາຍໄປໃສ່ຢູ່ໃນຄອກເນາະ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາໃຫ້ຄວາຍເກືອກບວກກິນນ້ຳເນາະ ກະໜ້າຈະຮອດເກືອບຊົ່ວໂມງພີ່ນ້ອງເນາະ ທີ່ວ່າເຮົາມາເຝົ້າຢູ່ນີ້. ແລ້ວກະຕອນນີ້ມັນກະເລີ່ມລຸກຂຶ້ນໄປ ເຮົາກະຊິໄດ້ຈູງຄວາຍພວກນີ້ໄປຫາສູນ ຫຼືວ່າຄອກບ່ອນເຮົາຊິເອົາໄວ້ເນາະ. ຫຼັງຈາກນັ້ນເຮົາກະຈຶ່ງຊິໄດ້ເມືອບ້ານພີ່ນ້ອງເນາະ. ແລ້ວກະຕອນນີ້ເຮົາກະຊິພາພີ່ນ້ອງເຮົາໄລ່ຄວາຍພວກນີ້ໄປພີ່ນ້ອງ ເພື່ອໄປຫາສູນຫາຄອກນຳກັນເດີພີ່ນ້ອງ. ແລ້ວກະໄປຮອດຢູ່ພຸ້ນກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນວ່າຊິເປັນຈັ່ງໃດ ກະລໍຖ້າເບິ່ງນຳກັນເດີພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະກຳລັງໄລ່ຄວາຍໄປເພື່ອເຂົ້າສູນເຂົ້າຄອກພີ່ນ້ອງ ກະລໍຖ້າເບິ່ງນຳກັນພີ່ນ້ອງເອີຍ. ໂຍມ ເຮີ້ຍ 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 ເຮີ້ຍ. ເຮີ້ຍ. ເຮີ້ຍ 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 ໂຈມ ເຮີ້ຍ. ເຮີ້ຍ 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 ໂຈມ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກັບເມຍກໍໄດ້ເອົາຄວາຍມາໄວ້ຢູ່ໃນຄອກເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຄອກບ່ອນທີ່ເຮົາເອົາຄວາຍມາໄວ້ນັ້ນ ກໍຄືເປັນບ່ອນທີ່ວ່າເຮົາເຮັດໄຮ່ພີ່ນ້ອງເນາະ ກໍຄືໄຮ່ເຂົ້າຂອງເຮົາຫັ້ນລະພີ່ນ້ອງ. ຫຼັງຈາກທີ່ວ່າເຮົາກ່ຽວເຂົ້າ ຮູດເຂົ້າສຳເລັດເປັນທີ່ຮຽບຮ້ອຍແລ້ວເນາະ ຫຍ້າມັນກໍເລີ່ມຂຶ້ນສູງແລ້ວເນາະ ເຮົາກໍເອົາຄວາຍມາປ່ອຍພີ່ນ້ອງ. ເພາະວ່າຢູ່ໃນໄຮ່ບ່ອນນີ້ເຮົາກໍເຮັດຮົ້ວອ້ອມເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ອ້ອມຮອບໄປດ້ວຍຮົ້ວເນາະ ສຳເລັດລຽບຮ້ອຍເນາະ. ເຮົາກໍຊິໄດ້ເອົາຄວາຍມາໄວ້ຢູ່ບ່ອນນີ້ພີ່ນ້ອງ ເພາະວ່າ ຫຍ້າກະປາຂຶ້ນບັກຫຼາຍໆ ພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າຊິເປັນຈັ່ງໃດ ກະໄປເບິ່ງນຳກັນພີ່ນ້ອງເນາະ. ນີ້ພີ່ນ້ອງ ນັ້ນກໍຄືບ່ອນທີ່ວ່າເຮົາປ່ອຍຄວາຍພີ່ນ້ອງເດີ. ນີ້ຫຍ້າມັນກະຂຶ້ນຫຼາຍອີ່ຫຼີພີ່ນ້ອງ ເພາະວ່າແຖວນີ້ກະຄືໄຮ່ເຂົ້າຂອງແພງ ແລ້ວກະຄອບຄົວພີ່ນ້ອງເນາະ. ແຖວນີ້ກະຄືບ່ອນທີ່ວ່າເຮົາກ່ຽວລຽບຮ້ອຍເນາະ ແຖວລຸ່ມກະຄືເຂົ້າທີ່ວ່າເຮົາຮູດສຳເລັດເປັນທີ່ຮຽບຮ້ອຍ. ເຮົາກະເອົາຄວາຍມາປ່ອຍບ່ອນນີ້ເນາະພີ່ນ້ອງ ເພື່ອໃຫ້ມັນກິນຫຍ້າ. ນີ້ຫຍ້າກະປາຂຶ້ນບັກສູງໆ ພີ່ນ້ອງ. ເຮົາກະຊິໄດ້ປ່ອຍໄວ້ນີ້ເນາະ ມື້ອື່ນມື້ຮືກະຊິໄດ້ມາເບິ່ງມາແຍງ ບົວລະບັດຮັກສາຄືເກົ່າ ເພາະວ່າຄັນເຮົາປ່ອຍປະລະເລີຍ ບາງທີມັນອາດຊິມີບັນຫາເລື່ອງສຸຂະພາບ ມັນກະເປັນໄດ້ພີ່ນ້ອງ. ເຮົາຕ້ອງໄດ້ມາກວດມາເຊັກເບິ່ງແຕ່ລະມື້ແຕ່ລະວັນ. ຄັນວ່າບ່າວແພງກັບເມຍທັນ ກະຊິໄປຊ່ວຍພໍ່ເຖົ້າແມ່ເຖົ້າຢາມເບິ່ງ, ຄັນວ່າບໍ່ທັນ ເຂົາເຈົ້າກະຊິໄດ້ແບ່ງກັນໄປເບິ່ງເນາະພີ່ນ້ອງ. ໂຕນ້ອຍພວກນີ້ກະປາດຕຸ້ຍພີດີງາມຂະໜາດພີ່ນ້ອງ. ສ່ວນແຖວນີ້ກະຄືຄວາຍດອນພີ່ນ້ອງ ນີ້ຄວາຍດອນ. ສ່ວນບ່ອນນັ້ນກະຄືຮົ້ວອ້ອມພີ່ນ້ອງ ຮົ້ວກະໃສ່ໄມ້ພີ່ນ້ອງ ລັດລະຫວ່າງກໍໄມ້ບົງ. ເຮົາກະໃສ່ໄມ້ພວກນີ້ມາລັດເອົາເນາະ ແລ້ວກະຊິໄດ້ປ່ອຍບ່ອນນີ້ພີ່ນ້ອງ. ນີ້ ວ່າມັນກິນຫຍ້າກະຄືຊິຄັກຂະໜາດ ເພາະວ່າຫຼັງຈາກທີ່ວ່າເຮົາກ່ຽວເຂົ້າໄຮ່ແລ້ວເນາະ ຫຍ້າມັນກະຂຶ້ນສູງອີ່ຫຼີພີ່ນ້ອງເອີຍ. ນີ້ ຫຍ້າກະບໍ່ອຶດບໍ່ຢາກ ກະຖືວ່າໜ້າຈະອີ່ມຫຼາຍວັນຢູ່ເນາະ. ເອົາເນາະພີ່ນ້ອງເນາະ ຫຼັງຈາກທີ່ວ່າແພງກັບເມຍໄດ້ເອົາຄວາຍມາໃສ່ຢູ່ໃນຄອກພີ່ນ້ອງ ເພາະວ່າໃນມື້ນີ້ກະໃຫ້ພີ່ນ້ອງເຮົາໄດ້ເບິ່ງວິຖີຊີວິດໃນການລ້ຽງງົວລ້ຽງຄວາຍຕາມພາສາບ້ານນອກບ້ານນາພີ່ນ້ອງເນາະ. ກະຖືວ່າມາຮອດຕອນນີ້ກະປະມານ 3-4 ໂມງແລງພີ່ນ້ອງເນາະ ເຮົາກະຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນເນາະ ເພາະວ່າເຮົາກະເອົາຄວາຍມາໃສ່ຄອກລຽບຮ້ອຍ. ລໍຖ້າມື້ອື່ນມື້ຮືເນາະ ຄັນວ່າມີເວລາເຮົາກະຊິໄປຊ່ວຍພໍ່ເຖົ້າແມ່ເຖົ້າມາລ້ຽງຄືເກົ່າພີ່ນ້ອງ. ຄັນວ່າບໍ່ມີເວລາກະ ເຂົາເຈົ້າກະຊິໄປເບິ່ງແຍງຊ່ວຍກັນເນາະພີ່ນ້ອງ ຜັດປ່ຽນກັນໄປແຕ່ລະມື້ແຕ່ລະວັນພີ່ນ້ອງ ເພື່ອບໍ່ໃຫ້ຄວາຍມັນມີບັນຫາເນາະ ເພາະວ່າຄວາຍແຖວນີ້ກະຄ່ອນຂ້າງຫາຍາກແລ້ວພີ່ນ້ອງ ເພາະວ່າຫຼາຍຄອບຄົວເນາະ ແຕ່ກ່ອນກະມີຫຼາຍ ແຕ່ວ່າເຂົາເຈົ້າກະຂາຍອອກໝົດ ກະຍັງເຫຼືອດາມເລັກດາມນ້ອຍເນາະ. ກະຍັງແຕ່ຂອງພໍ່ເຖົ້າແມ່ເຖົ້າບ່າວແພງຫັ້ນແຫຼະພີ່ນ້ອງ ທີ່ວ່າຍັງອະນຸລັກຮັກສາໄວ້ເນາະ ໃຫ້ລູກໃຫ້ຫຼານເຮົາໄດ້ລ້ຽງສືບທອດກັນໄປຈັ່ງຊີ້ພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມຫັ້ນເດີພີ່ນ້ອງ ເພາະວ່າຊ່ວງໄລຍະທີ່ຜ່ານມາກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເຮົາຫຼາຍໆເດີ ເພາະວ່າເຮົາກະມີພາລະກິດຫຼາຍອັນຫຼາຍແນວທີ່ຈຳເປັນພີ່ນ້ອງ ບໍ່ວ່າຈະເປັນການເກັບກ່ຽວຜົນຜະລິດເຂົ້າໄຮ່ແດ່ ເຂົ້ານາ ແລ້ວກະຜົນຜະລິດເຂົ້າໂພດພີ່ນ້ອງ ເຮົາກະໄດ້ສຸມໃສ່ໃນການເກັບກ່ຽວໃຫ້ມັນທັນກັບລະດູການ ເນື່ອງຈາກວ່າເຮົາກະ ຊ່ອງຢູທູບຂອງເຮົາກະຍັງບໍ່ທັນມີລາຍໄດ້ເທື່ອພີ່ນ້ອງ ເຮົາກະຈຳເປັນຕ້ອງໄດ້ສຸມໃສ່ວຽກງານພວກນັ້ນໃຫ້ມັນແລ້ວ ເພື່ອມັນຈະສາມາດລ້ຽງເຮົາພາຍໃນຄອບຄົວໄດ້ພີ່ນ້ອງເນາະ. ແລ້ວກະເຮົາກະ ຫຼັງຈາກແລ້ວວຽກພວກນັ້ນແລ້ວ ເຮົາກະກັບມາເຮັດຄລິບຄືເກົ່າພີ່ນ້ອງເນາະ ເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງວິຖີຊີວິດແບບບ້ານນອກບ້ານນາ ໂດຍສະເພາະກະຄືວິຖີຊີວິດຂອງຊົນເຜົ່າກຶມມຸພີ່ນ້ອງ. ຊົນເຜົ່າກຶມມຸເຮົາຢູ່ທາງພາກເໜືອເນາະ ກະໃຊ້ຊີວິດຈັ່ງຊີ້ເນາະ ດັ່ງທີ່ເຮົານຳສະເໜີໄປແຕ່ລະຄລິບແຕ່ລະມື້ໄປວັນໆຫັ້ນແຫຼະພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າພີ່ນ້ອງ ສຳລັບມື້ນີ້ແພງກັບເມຍກະຕ້ອງຂໍລາພີ່ນ້ອງໄປກ່ອນ ພົບກັນໃໝ່ໂອກາດໜ້າ ສຳລັບມື້ນີ້ສະບາຍດີ ບາຍ.